ພີ່ນ້ອງ ພີ່ນ້ອງ ໄດ້ແຕ້ມໜຶ່ງແລ້ວ. ໂອ້ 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 ເຍີະເກີນອັນນີ້. ເອົ້າ ທັກທາຍສະບາຍດີພີ່ນ້ອງ ມື້ນີ້ກໍມື້ທີສອງພີ່ນ້ອງ ບ່າວຈິດພາເລາະກໍຊິພາພີ່ນ້ອງໄປໃສ່ກັບເນາະ. ຫຼັງຈາກທີ່ເຮົາໃສ່ມາມື້ວານນີ້ກໍໄດ້ຢູ່ສາມໂຕພີ່ນ້ອງ ກັບຫົກລ່າງ. ມື້ນີ້ກໍມາເສີມສອງລ່າງພີ່ນ້ອງ ເປັນແປດລ່າງ. ເຫຍື່ອຕາມເຮົາກໍຈະເປັນຄືເກົ່າພີ່ນ້ອງ ເປັນຄືເກົ່າຢູ່ ເອົາເຂົ້າຍ້ອມເຂົ້າເປືອກເນາະພີ່ນ້ອງເນາະ. ອັນນີ້ກໍຊິແມ່ນຖົງໃສ່ກັບພີ່ນ້ອງ. ທັງໝົດນີ້ແປດລ່າງພີ່ນ້ອງ ບ່າວຈິດຊິໄປໃສ່ມື້ນີ້. ນີ້ກໍຊິປະມານ 4 ໂມງ ສ່ຳກັບມື້ວານພີ່ນ້ອງ ເພາະວ່າມື້ນີ້ໄປພໍດີຕີເຂົ້າແລ້ວ ກໍເລີຍອອກມາໃສ່ກັບໄວ້ມື້ອື່ນ. ມື້ອື່ນຍັງຊິມາອີກພີ່ນ້ອງ ມື້ອື່ນມາ ມື້ອື່ນຊິບໍ່ໄດ້ມາ ມາມື້ອື່ນແລ້ວກໍເມືອ ແລ້ວກໍຊິບໍ່ໄດ້ມາລະ. ມື້ນີ້ໄປໃສ່ກັບໄວ້ມື້ອື່ນ ເພາະວ່າມີອັນຢາມພີ່ນ້ອງ. ກ່ອນອື່ນກໍຢ່າລືມພີ່ນ້ອງ ກົດຕິດຕາມໃຫ້ຊ່ອງບ່າວຈິດພາເລາະ ໃຫ້ເພື່ອເປັນກຳລັງໃຈໃຫ້ຊ່ອງບ່າວຈິດນີ້ເນາະ. ອັນນີ້ໄມ້ລັກ. ເອົ້າ ມີຫຍັງກໍໃຫ້ພີ່ນ້ອງຕິດຕາມເບິ່ງນຳກັນເນາະ ວ່າບ່າວຈິດຈະໝານຫຼືບໍ່ໝານມື້ອື່ນເນາະ. ແຕ່ວ່າມື້ນີ້ຕິດຕາມເບິ່ງນຳກັນ ບ່າວຈິດຊິພາທຸກຄົນໄປໃສ່ກັບ ໄປເບິ່ງບ່ອນຮ່ອງຮອຍບ່ອນໜູໄປຫັ້ນເນາະ ແລ້ວຈັ່ງຊິໃສ່ກັບ. ເອົາ ໄປນຳກັນພີ່ນ້ອງ. ເອົາ ພີ່ນ້ອງ ມາເບິ່ງບ່ອນບ່າວຈິດຊິໃສ່ກັບເນາະ. ມື້ວານນີ້ ແມ່ນມື້ວານມື້ເຊົ້າພີ່ນ້ອງ ໃສ່ມາຫົກລ່າງ ລັ່ນເປົ່າສາມ. ມັນໜ້າຈະລັ່ນກ່ອນນະພີ່ນ້ອງ ເພາະວ່າບ່າວຈິດເຮັດເຫຍື່ອໃຫຍ່ໆເນາະ. ບາງທີຕອນເຮົາຢູ່ມັນຈະໄດ້ຢູ່ເນາະ ແຕ່ວ່າດົນໆນະມັນຈະຮັບນ້ຳໜັກບໍ່ໄດ້ ມັນກໍເລີຍລັ່ນປະບ່າວຈິດຊ້ຳ. ມາມື້ເຊົ້ານະ ເຫັນລັ່ນເປົ່າຢູ່ສາມລ່າງ. ແລ້ວມື້ນີ້ບ່າວຈິດມາແກ້ໂຕໃໝ່ພີ່ນ້ອງເອີຍ. ບ່າວຈິດຊິໄດ້ຂຶ້ນໄປທາງເກົ່າພີ່ນ້ອງ ເພາະວ່າແກ້ໂຕໃໝ່ເມື່ອວານກ່ອນ. ນີ້ກໍຊິເປັນບັນຍາກາດຍາມແລງພີ່ນ້ອງ ຕາເວັນກໍເລີ່ມຈະຕົກດິນແລ້ວ. ຕາຮ່ອງຮອຍຫັ້ນກະພິລຶກພີ່ນ້ອງເອີຍ ແຕ່ວ່າບ່າວຈິດຊິມາທາງນີ້ເບິ່ງກ່ອນ. ໂອ້ ໄປທາງນີ້ບໍ່ໄດ້ພີ່ນ້ອງ. ນີ້ມັນໜ້າຈະກັດມື້ຄືນເດ້ພີ່ນ້ອງນີ້ ຍັງກັດໃໝ່ໆຢູ່. ຢູ່ນີ້ລັນເປົາຫວານພີ່ນ້ອງ. ແຕ່ວ່າມື້ນີ້ບ່າວຈິດເບິ່ງແລ້ວໃໝ່ກ່ອນ. ແຄ່ຫົວໆລົງໄປນີ້ກ່ອນ. ໄປແບບນັ້ນນະພີ່ນ້ອງເອີຍ ເຂົາບໍ່ຮູ້ນະວ່າ ແຖວນີ້ມັນໄປຈົນໝຸ່ນນີ້ ນີ້. ອັນນີ້ໜ້າຈະແມ່ນສາມແຍກແມ່ນບໍ່ພີ່ນ້ອງ? ແຕ່ວ່າເບິ່ງທາງມັນໄປ ມັນໄປທາງນີ້. ນີ້ ມັນກໍຍັງຄັກຢູ່ເດ້ພີ່ນ້ອງເອີຍ ແຕ່ວ່າໝູ່ເຮົາໃສ່ມື້ວານແລ້ວເດ້. ເອົາ ພີ່ນ້ອງ ບ່າວຈິດຊິມາໃສ່ບ່ອນນີ້ກ່ອນ ນີ້ ເປັນແປ້ນນີ້ພີ່ນ້ອງ ເອົາ ຕອນນີ້ບ່າວຈິດຊິໃສ່ກັບແລ້ວເນາະ ພີ່ນ້ອງເນາະ. ເອົາ ຖືວ່າສຳເລັດເສັດສິ້ນໄປຫຼັງໜຶ່ງພີ່ນ້ອງ. ພຸ້ນ ເຮົາຈະໄປໃສ່ທາງນັ້ນພີ່ນ້ອງ ຈະລົງຫ້ວຍຂຶ້ນໄປພຸ້ນ ຊິໂຄ້ງລົງມາໃໝ່. ເອົາ ພີ່ນ້ອງ ມາຕິດຕາມມາລຸ້ນເບິ່ງນຳກັນເນາະ ວ່າມື້ອື່ນນີ້ຊິໝານຫຼືບໍ່ໝານ ມາລຸ້ນເບິ່ງນຳກັນ. ນີ້ກະບ່າວຈິດຊິຢຸດຄລິບສ່ຳນີ້ເນາະ ຊິໃສ່ກັບກ່ອນ ມັນຊິຄ່ຳແລ້ວ ຕາເວັນຕົກດິນລະຄ່ຳເລີຍພີ່ນ້ອງ. ຢູ່ນີ້ມັນຢູ່ບົນສູງ ບ່າວຈິດກະຊິມາໃສ່ນີ້ຫຼັງໜຶ່ງ.